ກະໂດດຄົນດຽວ ມ່ວນຄັກ. ບຸນບ້ານເຮົາບໍ່ມີຫຍັງຫຼາຍ ກະມີຂອງຫຼິ້ນເດັກນ້ອຍນີ້ກະມ່ວນແລ້ວນະທຸກຄົນ. ຕອນນີ້ກະກຳລັງມືດເນາະ ຂ້ອຍກະອາບນ້ຳແລ້ວລຽບຮ້ອຍ ເພາະວ່າເມືອຢ້ານມັນໜາວຫັ້ນນະ. ຂີ່ລົດລົງມາ ມ່ວນແຫຼະ ເພິ່ນໄດ້ຫຼິ້ນແບບນີ້ ຖືກໃຈໄວລຸ້ນເດັກນ້ອຍ. ອັນນັ້ນກະເປັນລົດຊິງເນາະທຸກຄົນ. ເຄື່ອງຫຼິ້ນເດັກນ້ອຍກະເປີດເພງແດນອີກແລ້ວ ພໍ່ແມ່ພີ່ນ້ອງ. ງານບຸນວັດ ບຸນປະຈຳປີເນາະ ບຸນກອງເຂົ້າຫັ້ນແຫຼະເນາະທຸກຄົນ. ເຮັດບຸນກອງເຂົ້າ ເກັບເຂົ້າກັນເຮືອນລະ 30 ໂລ ເກັບເງິນອີກ ເງິນຈັກເຮືອນລະເທົ່າໃດເນາະ. ຊິເຮັດບຸນນີ້ກະບໍ່ແມ່ນເລື່ອງງ່າຍເດ້ທຸກຄົນ ເກັບນັ້ນເກັບນີ້ ເກັບເຂົ້າເກັບເງິນເນາະ. ສະໄລເດີ ອັນນີ້ພໍ່ແມ່ພີ່ນ້ອງ ອັນນີ້ເປັນຊາວພອນເນາະ. ນ້ອງແພວໃຫຍ່ແລ້ວໃດ ຍັງຂຶ້ນຫຼິ້ນໝາກສະໄລເດີນຳເຂົາຢູ່. ອັນນີ້ຂ້ອຍຮ້ອງວ່າໝາກສະໄລເດີເນາະທຸກຄົນ. ໃຫຍ່ເປັນຜູ້ສາວເລີຍຜູ້ ຖ່າຍນຳບໍ່ທັນພໍ່ແມ່ພີ່ນ້ອງ. ເພິ່ນຂຶ້ນບັດສູງໆເນາະ ເພິ່ນກະໂດດລົງມາ ຊິຖ່າຍນຳບໍ່ທັນເນາະ. ເຂົາເປີດເພງເນາະທຸກຄົນ. ເປັນຜູ້ສາວແລ້ວຍັງຂຶ້ນສະໄລເດີຢູ່ເນາະພໍ່ແມ່ພີ່ນ້ອງ. ຮ້ານຂາຍຂອງກິນກະຊິຢູ່ທາງນັ້ນເນາະ. ດຽວເຮົາຊິໄປຫາຊື້ອັນ ໃຫ້ໄດ້ທອງ ຂໍໃຫ້ເງິນໄຫຼນອງທອງໄຫຼເຂົ້າ ເອົາ ສາທຸ ຊື້ຂອງກິນກ່ອນເນາະທຸກຄົນ. ອັນນີ້ກະສອບເຂົ້າເນາະ ກະສອບເຂົ້າທີ່ຊາວບ້ານເກັບກັນຫັ້ນແຫຼະທຸກຄົນ ເຮືອນລະ 30 ໂລ. ອັນນີ້ແຫຼະເຂົາຮ້ອງວ່າບຸນກອງເຂົ້າ ໃຜຢາກຊື້ກະແມ່ນມາຊື້ໄດ້ເນາະ. ໃຜທີ່ບໍ່ພໍເຂົ້າ ຢາກໄປຊື້ເຂົ້າໄປກິນກະຊື້ໄດ້ເນາະທຸກຄົນ. ເດັກນີ້ຄືວ່າແມ່ແລງນີ້ບໍ? ຊິວ່າ ອ້າວ 20,000 ກີບ ຊື້ລູກຊີ້ນ ໂມທະນາສ່ວນບຸນກຸສົນແມ່ອອກ ໄມ້ເທົ່າໃດ ເນາະ ກະລູກຫຼານໂຕເອງນີ້ແຫຼະ. ເອົາໄມ້ໜຶ່ງເນາະ. ໄຂ່ລູກເດ້ ໄຂ່ເທົ່າໃດ? ໄຂ່ລູກໜ່ວຍ 6,000 ໃສ່ແຈ່ວໜຶ່ງ ບໍ່ໃສ່ກະໄດ້. ເອົາໄຂ່ລູກກ່ອນພໍ່ແມ່ພີ່ນ້ອງ. ໄຂ່ລູກກັບໄຂ່ປີ້ງ ໄຂ່ປີ້ງນີ້ໜ່ວຍເທົ່າໃດຊະ? ໄຂ່ປີ້ງໜ່ວຍ 4,000. ເອົາແລ້ວ ເຈົ້າ 20,000 ກີບ ສາທຸ ສາທຸ. ເຮົາກະບໍ່ມີຫຍັງຫຼາຍເນາະທຸກຄົນ ກະປະມານນີ້ແຫຼະ. ສີແລມນີ້ແຫຼະ ເອົາ 10,000 ກີບ ສາທຸ ທ່ານສີລະວັນ. ຂາຍຂະໜົມກະຕອກກະແຕກ ງານບຸນບ້ານນອກຄອກນາເຮົາກະມີປະມານນີ້ທຸກຄົນ. ອັນນີ້ເນາະ ຕອນນີ້ເຮົາກະຊື້ແລ້ວລຽບຮ້ອຍເນາະທຸກຄົນ. ອັນນີ້ບ່ອນໝູບ່ອນທານເນາະ ແມ່ນເນາະ ເອົາ 20,000 ກີບ ສາທຸ ແມ່ ຮ້ານສັດໝາກກະປຸ້ງກະບໍ່ມີຮອດຄົນເນາະທຸກຄົນ. 10,000 ກີບເນາະ ແມ່ ບໍ່ມີຮອດຄົນສັດເນາະ ໝາກກະປຸ້ງ. ເຮົາໄດ້ໄຂ່ລູກກັບລູກຊີ້ນ ເອົາເມືອຕ້ອນໝາ ລູກຊີ້ນໄມ້ໜຶ່ງ ເອົາເມືອຕ້ອນໝາ. ດຽວເຮົາຊິມາຊື້ຈ້ຳປາໝຶກເນາະບັດນີ້. ຮ້ານນີ້ກະມີຄືກັນ ໄຂ່ລູກຂອງພີ່ນ້ອງ. ເຮົາຊິມາຊື້ຈ້ຳປາໝຶກມາກິນ. ໄມ້ເທົ່າໃດ? ໄມ້ລະ 10,000. ໄມ້ລະ 10,000. ເອົາສີ່ໄມ້ເນາະທຸກຄົນ. ຕີນໄກ່ກະມີ ແຍກແຈ່ວໃຫ້ເດີ. ມີຊາລາເປົາພ້ອມພໍ່ແມ່ພີ່ນ້ອງ. ຮ້ານນັ້ນກະ ດຽວຊິເລາະໄປເບິ່ງ ຮ້ານນັ້ນກະມີ ຮ້ານນີ້ກະມີ ຮ້ານນີ້ກະມີຈ້າ. ດຽວຈ່າຍເງິນເພິ່ນກ່ອນເນາະ. ມີຕຳຂາຍພ້ອມພໍ່ແມ່ພີ່ນ້ອງ. ມາເບິ່ງຮ້ານນີ້ມີຫຍັງພໍ່ແມ່ພີ່ນ້ອງ. ຮ້ານນີ້ມີແມງທອດ ມີຂະໜົມກອບແກບ ມີແມງທອດ ມີໄຂ່ປີ້ງ ປີ້ງກະມີ ແຕ່ລູກກະມີ ຄືຊື້ໄປແລ້ວ ແຕ່ລູກ ປີ້ງເອັນ ໄມ້ເທົ່າໃດປີ້ງເອັນ? ສາທຸ ທ້າວແກ້ວເນາະ ໂອ້ຍ ເອົາແລ້ວ ເອົາ ໂຮມແກ້ວເຮົານີ້ແຫຼະ ໂອ້ຍ ເຫັນບໍ່? ເອົາໄຂ່ປີ້ງບໍ່ ພໍ່ແມ່ພີ່ນ້ອງ? ໂອ້ ແກ້ວເນາະ 50,000 ກີບ ເອົາສອງ ເອົາສອງໜ່ວຍ ຫາເລາະຊື້ເບິດທຸກຮ້ານທຸກຄົນ. ຮ້ານນັ້ນໄດ້ລູກຊີ້ນກັບໄຂ່ລູກ ຮ້ານນີ້ໄດ້ປາໝຶກ ຮ້ານນີ້ມາເອົາໄຂ່ປີ້ງ ຍ່າງເລາະຊື້ທຸກຮ້ານເລີຍຈ້າ. ປີ້ງຈານຂາຍເບິດແລ້ວເນາະ. ຮ້ານນີ້ມີຍຳເນາະທຸກຄົນ ມີປາໝຶກຄືກັນ ມີຍຳພ້ອມ. ຄົນຍັງມາບໍ່ຫຼາຍບໍ່ ຫຼືວ່າຕັ້ງບໍ່ມີຄົນເນາະ ຫຼືວ່າແນວໃດ? 50,000 ກີບ ເຂົ້າທ່ຽງດີ ເຂົ້າສົມດີເນາະ ພໍ່ສົມດີເນາະ ທີລະວັດນີ້ກໍສົມດີເນາະ ກໍ 20,000 ກີບ ເອົາ ສາທຸ ສາທຸນາ. ຕອນນີ້ກໍໄດ້ໄຂ່ລູກສີ່ໜ່ວຍ ໄຂ່ປີ້ງສອງໜ່ວຍ ຈາກປາໝຶກສີ່ໄມ້ ອັນລູກຊີ້ນໄມ້ໃຫຍ່ໄມ້ໜຶ່ງເນາະທຸກຄົນ. ລູກຊີ້ນເຮົາບໍ່ໄດ້ກິນດອກ ເອົາເມືອຕ້ອນເດັກໆເຮົາ. ໄປທາງໃດກໍຊື້ຂອງຕ້ອນໄປຝາກໝານຳໄດ້ ພໍ່ແມ່ພີ່ນ້ອງ. ສາທຸ ສາທຸເນາະ ແມ່ອອກແດງເນາະ 10,000 ກີບ ອາກາດກໍຊິໜາວໆເນາະ ນາງບວນກໍ 10,000 ກີບ. ມີຈັກຮ້ານວະ? ຮ້ານຂາຍຂອງກິນມີສີ່ຮ້ານເນາະ ແລ້ວກໍໝາກສະໄລເດີ ແລ້ວກໍຮ້ານສັດໝາກກະໂປງ 50,000 ກີບ ຮ້ານໜຶ່ງ ແລ້ວກໍ 10,000 ກີບ ອັນຮ້ານຂາຍເຄື່ອງຫຼິ້ນເດັກນ້ອຍ ພວກກິບ ພວກອັນກະເປົາ ພວກຂອງຫຼິ້ນເດັກນ້ອຍຮ້ານໜຶ່ງເນາະທຸກຄົນ. ຮ້ານຂາຍຂອງກິນມີສີ່ຮ້ານ ແລ້ວກໍຮ້ານຂາຍອັນກິບເກີບອີ່ຫຍັງຫັ້ນແຫຼະ ຂອງມະລິດກິກກອກເນາະທຸກຄົນ ຮ້ານໜຶ່ງ ແລ້ວກໍມີຮ້ານໝາກກະໂປງເນາະທຸກຄົນ. ທາງນັ້ນຊິເປັນທາງເຂົ້າວັດເນາະ ມີສາມຮ້ານຈ້ະ ມີປາໝຶກແຫ້ງ ປາໝຶກສົດ ມີຕຳ ມີຍຳ ມີລູກຊີ້ນ ມີໄຂ່ປີ້ງ ໄຂ່ລູກ. ທາງນັ້ນແມ່ນທາງອອກວັດເນາະ ທາງປະຕູໂຂງ. ນີ້ແຫຼະຮ້ານສັດໝາກກະໂປງ ບໍ່ຢາກສັດດອກ ສັດເບິ່ງເງິນຊື່ໆ. ມີຍິງປືນນຳໄດ໋ ພໍ່ແມ່ພີ່ນ້ອງ ໄດ້ຍິງປືນ ສັດແລ້ວກໍເປືອງເງິນຊື່ໆເນາະ ບໍ່ໝານ ພໍ່ແມ່ພີ່ນ້ອງເອີຍ. ມີຮ້ານຂາຍເຄື່ອງຫຼິ້ນ ແລ້ວກໍກິບເກີບທີ່ຂ້ອຍເວົ້າແຫຼະເນາະທຸກຄົນ. ງຽບໆ ບໍ່ມີຮອດຄົນ. ໂອ້ຍ ມາຂາຍຢູ່ບ້ານນອກຄອກນາເຮົາກໍແບບນີ້ແຫຼະເນາະທຸກຄົນ. ງຽບ ບໍ່ມີຮອດຄົນແວະວຽນມາຊື້. ບຸນນີ້ເພິ່ນວ່າໃຜໆກະໄມ່ຮອດ ເດິກໆ ເພິ່ນກະເກັບເມືອແລ້ວເນາະ ພໍ່ແມ່ພີ່ນ້ອງ. ໃສ່ແອວກະເປົາຫ້ອຍແບບນີ້ແຫຼະ ຮ້ານຂາຍເຄື່ອງຂາຍຂອງຢູ່ບ້ານນອກຄອກນາເຮົາ ມີຖົງຕີນ ມີໝວກ ມີໃສ່ແອວ ມີກະເປົາຜູ້ຍິງ ກະເປົາຜູ້ຊາຍ ມີກິບ ມີໂບ ມີຕ່າງ ມີສອຍ ມີຂອງຫຼິ້ນເດັກໆ ນີ້. ກໍແມ່ນຄົນບໍ່ພໍເພື່ອນເດີ ຫົນທາງເຍືອງແຍງໃຫຍ່ ກຸສົນເປັນທີ່ເພິ່ງອອກຕົນ ທາງນັ້ນໝາກສະໄລເດີ ທາງນັ້ນ ສາທຸໂມທະນາສ່ວນບຸນສ່ວນກຸສົນນຳ ນີ້ ສາທຸ ສາທຸ. ລົດໄຖນີ້ຊິເປັນຄົນບ້ານຂ້ອຍເອງເນາະທຸກຄົນ ຂາຍ ຈັກຂາຍຫຍັງ ຂາຍລູກຊີ້ນ ຂາຍຫໍ່ໝ້ຽງ ຂາຍເຂົ້າປຸ້ນເນາະ ຂາຍຂະໜົມມະລອກກອກແກກ. ເພິ່ນບໍ່ເຄີຍພາດເດ້. ຂາຍຫໍ່ໝ້ຽງ. ກຸ່ມແມ່ລູກອ່ອນ ດີເຈ ພອຍໄຊ ມິວກີ້. ບຸນກ່ອນທຸກຄົນ. ອັນນີ້ບ່ອນໝູເນາະ 1 ບາດ ມີໃບຊຽມຊີ ຢູ່ເທິງກໍມີ ຢູ່ເທິງກໍມີອັນກອງບຸນສາມກອງເນາະ. ຂ້ອຍກໍຊິໝູແຕ່ໃນນີ້ແຫຼະ ໝູຕາມນ້ຳໃຈສັດທາເນາະທຸກຄົນ. ເຊົາ ດຽວເບິ່ງແດ່ເດີ ຫັ້ນເດີ ໄປອີກ ໂອ້ຍ ໄດ້ຊຽມຊີກັນທີເຈັດທຸກຄົນ ຊິດີຢູ່ບໍ່ ດຽວຊິມາອ່ານໃຫ້ຟັງເນາະ. ໃຜໄດ້ອ່ານເປັນທຸກຄົນ ອ່ານນີ້ ກັນທີເຈັດ ຊື່ມະຫາພົນ ກັນນີ້ກ່າວເຖິງສຸສະໂກເຖົ້າ ເດີນດົງສືບຕໍ່ ໄປພົບພໍ້ລືສີຊ່າງສືບສິນ ຊື່ອາຈຸດລືສີເຈົ້າ ພາວະນານຳຮີດ ພາມເຂົ້າໄດ້ ພະນົມນິ້ວກ່າວຈາ ຕາພາມເຖົ້າລາຍຂະບວນ ບັ້ນກ່າວ ລວງຫຼອກລໍ້ ລືສີເຈົ້າໃຫ້ເຊື່ອຕົນ ລືສີເຈົ້າຫຼົງກົນພາມຫຼອກ ຊື່ນຊົມດ້ວຍພາມເຖົ້າຂະນອງເນີດ ຈັດເອົາຂອງຕ້ອນຍໍມາທຸກຢ່າງ ເຊີນພັກຢັ້ງນອນຫັ້ນໜຶ່ງຄືນ ຕື່ນຮຸ່ງເຊົ້າ ລືສີບອກຫົນທາງ ໄປສູ່ເຂົາວົງກົດໃຫ້ແກ່ຕາພາມເຖົ້າ ຕາພາມເຖົ້າຍິນດີຊົມຊື່ນ ເດີນດຸງດັນ ໂອ້ຍ ອ່ານພາສາລາວກະຢາກຄາເນາະທຸກຄົນ ໄປເຖິງເຈົ້າຍອດບຸນ ໃຜບູຊາກັນນີ້ ຄົນດີຈະຍູ້ຊ່ວຍ ໂອ້ຍເນາະ ສາທຸ ພໍ່ແມ່ພີ່ນ້ອງເອີຍ ມາຍູ້ຊ່ວຍທາງອັນໃບອັນນີ້ແດ່ເນາະ ໂອ້ ໄດ້ເມືອກ່ອນພໍ່ແມ່ພີ່ນ້ອງ ເຮົາກະມາຊື້ຂອງກິນໜ້ອຍໜຶ່ງ ແລ້ວກະຊິໄດ້ເມືອແລ້ວເນາະ ເລາະຖ່າຍຄລິບບັນຍາກາດໃຫ້ເບິ່ງເນາະທຸກຄົນ ກະຊິໄດ້ເມືອເຮືອນແລ້ວເດີ. ເມື່ອຍແລ້ວບໍ່ ບ່າວພີເຈນີ້? ອ້າວ ເບິດຫຼາຍແລ້ວ ຂ້ອຍວ່າຂ້ອຍຊິຊັດຕົວໃຫຍ່ໄດ້ບໍ່ໄດ້ ຂ້ອຍຊັດໃຫ້ຍິງ ໃຫ້ໄປໃສ່ກັບບ່າວພີເຈບໍ່ໄດ້ສອງເທື່ອ ໄດ້ແລ້ວ ບັດນີ້ຂ້ອຍລົງຕົວໃຫຍ່ ນ້ຳດອກແສນເດ້ ມັນແຕກໜຶ່ງໜ່ວຍດຽວ. ເມືອກ່ອນເດີພໍ່ແມ່ພີ່ນ້ອງ ບັດນີ້ຄລິບໜ້າພົບພໍ້ກັນໃໝ່ ຝາກບໍ່ໂຄສະນາ ຝາກກົດຕິດຕາມ ຄລິບໜ້າພໍ້ກັນໃໝ່ ສະບາຍດີຈ້າ.